ມື້ນີ້ຄວາມຝັນຕັ້ງໃຈແລ້ວ ຂີ່ລົດມາ ຈະໄປກິນເຂົ້າຢູ່ຮ້ານພໍ່ໃຫຍ່ບ້ານຟິນແລນ ທຸກຄົນ. ມື້ນີ້ຊິແມ່ປຸງກໍຕັ້ງໃຈນັ່ງລົດຢູ່ວຽງຈັນຂ້າມໄປຂອນແກ່ນເລີຍເນາະ ເພື່ອຈະໄປກິນເຂົ້າຢູ່ຮ້ານພໍ່ໃຫຍ່ບ້ານຟິນແລນ ທຸກຄົນ. ມາລຸ້ນກັນວ່າກ້ອຍຈະໄດ້ກິນບໍ່ ຈະໄດ້ມີບ່ອນນັ່ງບໍ່ ຈັ່ງຊີ້ນະ ແລ້ວຈະໄປຮອດພຸ້ນປະມານຈັກໂມງ. ຕອນນີ້ກໍຄືຊິອົດເຂົ້າ ເພື່ອຈະໄປກິນເຂົ້າຢູ່ຮ້ານພໍ່ໃຫຍ່ບ້ານຟິນແລນ. ຄວາມຝັນຂອງມື້ນີ້ ຄວາມຝັນຂອງແມ່ປຸງ ເຮົາຕ້ອງເຮັດໃຫ້ຄວາມຝັນຂອງເຮົາເປັນຈິງ. ດຽວມາລອງກັນເດີທຸກຄົນເດີ ວ່າເຮົານີ້ນະ ຈະໄດ້ກິນບໍ່ລອບນີ້ ເພາະວ່າໄປລອບແລ້ວນີ້ບໍ່ໄດ້ກິນເນາະ ແຕ່ເຮົາບໍ່ຍອມແພ້. ກ່ອນອື່ນໝົດກໍເອົາສາຍມາຮັດທ້ອງກ່ອນ ເພື່ອບໍ່ໃຫ້ມັນໂຍກໆເຍກໆ ແລ້ວກະແໜ້ນດີ ແລ້ວກະຍ່າງສະບາຍຢູ່ງ່າຍ ເຫັນບໍ່? ກ່ອນອື່ນໝົດລົງເຊຣັມກ່ອນຈ້າ. ເຊຣັມໂຕນີ້ຈະຍົກກະຊັບຮູຂຸມຂົນ ລົດຮອຍດຳຮອຍແດງ ລົດຝ້າລົດກະ. ໃຜແດ່ທີ່ມັກເປັນຝ້າເປັນກະ ແພ້ງ່າຍ ໜ້າດຳໜ້າແຫກ ບາງຄົນໜ້າບາງ ອອກແດດແລ້ວຝ້າຂຶ້ນ ອອກແດດແລ້ວສິວແຫ້ງຂຶ້ນເນາະ. ມາບຳລຸງແລ້ວເດີ ເຊຣັມມາດາມກ້ອຍ ທຸກຄົນເບິ່ງ ເວລາທາແລ້ວເງົາແລ້ວຊ່ຳແບບນີ້ເລີຍເດີ. ໃສ່ມາ 4 ປີແລ້ວພີ່ນ້ອງ ຜູ້ໃດຢາກໜ້ານຽນໜ້າໃສ ບໍ່ຢາກເປັນສິວເປັນຝ້າ ໃສ່ໂລດເດີ. ນີ້ ລົງເຊຣັມໜ້າວິ້ງໜ້າຊ່ຳແລ້ວພີ່ນ້ອງ ໜ້າເງົາແລ້ວ ຕໍ່ດ້ວຍໂອເຄກັນແດດເດີ. ບອກເລີຍເປັນກັນແດດ ກັນນ້ຳ ກັນມັນ ກັນເຫື່ອ ແລະທີ່ສຳຄັນ ທາປຸບເຢັນເຂົ້າກັບພື້ນຜິວເລີຍ ເພາະເປັນທັງບຳລຸງເນາະ. ບໍ່ເປັນສິວອຸດຕັນ ບໍ່ເປັນຄຣາບລະຫວ່າງວັນ ບໍ່ເຮັດໃຫ້ເກີດສິວ ບໍ່ເຮັດໃຫ້ຄັນຄາຍລະຄາຍເຄືອງ. ໂຕນີ້ຄືບອກເລີຍເປັນກັນແດດທີ່ທາແລ້ວໂຄດຄັກໄດ້ທຸກສະພາບຜິວນີ້. ເບື້ອງທາ ເບື້ອງບໍ່ທາ ເລີດ. ຫຼັງຈາກລົງກັນແດດໜ້າຈະຊ່ຳໆ ຄັກເດ້ພີ່ນ້ອງເອີຍ. ແລະໄອເທັມເດັດກໍຄືຕົບດ້ວຍໂອເຄແປ້ງ. ໂຕນີ້ຈະລັອກເຄື່ອງສຳອາງໃຫ້ໃນເຄື່ອງສຳອາງຕິດທົນ ຄຸມມັນ ກັນເຫື່ອ ກັນນ້ຳ ປົກປິດຮອຍດຳຮອຍແດງ ປົກປິດຫຼຸມສິວ ຄຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳ. ແລະທີ່ສຳຄັນພີ່ນ້ອງ ມັນຈະລັອກເຄື່ອງສຳອາງໃຫ້ໃນເຄື່ອງສຳອາງຕິດທົນອີກເດີ. 01 ຜິວຂາວ 02 ຜິວສີແທນ ຫຼືຜິວສອງສີນັ້ນເອງ. ຄືມັນໂຄດຄັກເລີຍອະທຸກຄົນ ນີ້ເຫັນບໍ່ນີ້. ໂຕເດັດຂອງການລ້າງໜ້າຄືສະບູກີວີ ສິວສ້ຽນ ສິວສ້າງ ສິວຊຳເຮື້ອ ສິວເຮື້ອຣັງ ສິວແພ້ສານ ສິວແພ້ແມດ ສິວອຸດຕັນ ສິວນອນເດິກ ສິວລ້າງໜ້າບໍ່ສະອາດ ແລະສິວຂຶ້ນ ລ້າງໂລດເດີ. ສິວຍຸບໄວ ເພາະເນັ້ນສານສະກັດຈັດເຕັມອັດແໜ້ນ ຝ້າຈາງໄວພ້ອມ. ໂຕນີ້ເປັນສະບູທີ່ອ່ອນໂຍນ ຜູ້ຍິງຜູ້ຊາຍ ແມ່ຖືພາແພ້ງ່າຍ ລ້າງໄດ້ເລີຍທຸກຄົນ ລ້າງເຊົ້າລ້າງເຢັນຈ້ະ. ແລະໜູກໍຢາກໄປ ແຕ່ໜູແຊງ ມຶງຫັ້ນເຝົ້າບ້ານ ຍ່າ. ຮະ? ມື້ນີ້ລູກໃພ້ຊິໄປກິນເຂົ້າຢູ່ຮ້ານພະຍາບານຟິນແລນໃດ໋. ອ້າວ ຊື້ຕຳໝາກຫຸ່ງມາຝາກເດີ. ຕຳໝາກຫຸ່ງ? ເອີ. ອັນອື່ນກໍບໍ່ເອົາ? ບໍ່ເອົາ. ຕຳໝາກຫຸ່ງຢູ່ບ້ານເຮົາກໍມີບັກຫຼາຍ. ມັນບໍ່ຄືຢູ່ບ້ານນັ້ນເດ້. ເອົາ. ເຂົາເຈົ້າຊ່າ ເຂົາເຈົ້າລືວ່າຢູ່ນັ້ນແຊບເດ້. ເອີ. ຕ້ອງເອົາມາຝາກເດີ. ຊື້ຢູ່ຂອນແກ່ນມາຮອດລາວ. ເອີ. ກໍຍັງຊິເປັນກິນຢູ່ຫວາ? ເປັນ. ອໍ. ເຢ້ ຈັ່ງຊີ້ມັນກໍຊິໄດ້ໄປ ຄັ້ງແລກເລີຍນີ້. ນ້ອງອິນເດ ຢາກໄປຄືກັນ. ອ້າວ ຊິໄປໝົດເຮືອນຊັ້ນບໍ? ມຶງກໍຢູ່ບ້ານຕົວະ. ຢູ່ບ້ານອີກລະ ແຕ່ນ້ອງນ້ຳຊິໄດ້ໄປ. ຈະແມ່ນກູເບື່ອເດ້. ຕອນນີ້ກໍເລີ່ມຂີ່ລົດອອກຈາກບ້ານເນາະທຸກຄົນ ເພື່ອມຸ່ງໜ້າໄປກິນເຂົ້າຢູ່ຮ້ານພະຍາບານຟິນແລນຢູ່ຂອນແກ່ນ. ໃຈສູ້ສ່ຳໃດທຸກຄົນເບິ່ງ ທ້ອງກໍບັກໃຫຍ່ເນາະນີ້. ອ້າຍມີຄົນຫຼໍ່ຄືເກົ່າ ນີ້ເບິ່ງ ນີ້. ຕອນນີ້ເຮົາກໍມຸ່ງໜ້າມາຮອດດ່ານລາວແລ້ວເນາະທຸກຄົນເນາະ ກຽມຂ້າມດ່ານໄປຝັ່ງໄທຕໍ່ຈ້າ. ປາດ ລົດຫຼາຍພິລຶກ. ຂີ່ລົດມາກາຍອຸດອນມາແລ້ວທຸກຄົນ. ເມື່ອທຸກຄົນຫິວເຂົ້າ ຂ້ອຍບອກວ່າສັ່ງຫ້າມບໍ່ໃຫ້ກິນ ຫຍ້ຳໄດ້ເລັກໆນ້ອຍໆ ເພາະເຮົາຈະໄປກິນຢູ່ຮ້ານພະຍາບານຟິນແລນເດ້. ຈົ່ງທ້ອງໄວ້ເນາະ ມັນມີແຕ່ແນວແຊບໆ. ຂ້ອຍຫ້າມບໍ່ໃຫ້ກິນ. ຢຸດໆ ໂອເຄ ແມ່ນໆ ຫ້າມກິນ ຫ້າມກິນ. ຕອນນີ້ມຸ່ງໜ້າມາຮອດຂອນແກ່ນແລ້ວທຸກຄົນ ກຳລັງຕາມຫາຮ້ານ ແລ້ວສະພາບ ຫິວເຂົ້າກໍຫິວ ໃຈສຸດໆ. ຜູ້ຍິງເດີ ຜູ້ຍິງມີມົດລູກ ຜູ້ຍິງມີປີເນາະ ກິນເຜັດ ກິນເຄັມ ກິນຕຳປາດົງ ປາແດກ ປາລົງ ປາຫຼ້າກໍບໍ່ໄດ້ ກິນແລ້ວຄັນ ກິນແລ້ວເໝັນ. ຂີ້ເນົ່າ ຂີ້ເໝັນ ຂີ້ຕໍ່ຄໍ ກາງເກງປຽກ ກາງເກງເນົ່າ. ຍັງບໍ່ພໍພີ່ນ້ອງເອີຍ ແຕ່ງງານຫຼາຍປີບໍ່ມີເບບີ ຊ່ວງລ່າງພັງ ປ່ຽນຜູ້ຕະຫຼອດ ຊ່ວງລ່າງພັງ ຊ່ວງລ່າງຮ້າວ ຊ່ວງລ່າງເນົ່າ ຊ່ວງລ່າງບໍ່ແໜ້ນ ບໍ່ຫຶບ ບໍ່ກະຊັບ ແລະທີ່ສຳຄັນພີ່ນ້ອງ ຜູ້ໃດທີ່ເວລາມີ ພ.ສ.ພ. ແລ້ວມີສຽງຕົດ ສຽງປຸດ ສຽງປາດອອກມາ ກິນໂອເຄຣີແພສອງເມັດກ່ອນນອນເດີ ແລະລ້າງລາຊະນີຫອຍ ຂ້າເຊື້ອລາພາຍນອກ. ລາຊະນີຫອຍ ຜູ້ຍິງ ຜູ້ຊາຍ ຜູ້ນ້ອຍ ຜູ້ເຖົ້າ ແມ່ຖືພາ ລ້າງໄດ້ເລີຍ ລ້າງແລ້ວຈະຫອມ ຈະບໍ່ຄັນ ຈະບໍ່ເນົ່າ ຈະບໍ່ເໝັນ ບໍ່ເປັນຕໍ່ຄໍ ບໍ່ຄັນ ເຊັດນີ້. ຕອນນີ້ກຳລັງຊອກຫ້ອມເຂົ້າແລ້ວທຸກຄົນ. ຈຸດໝາຍຂອງຄຸນຈະຢູ່ທາງຂວາ. ລ້ຽວຊ້າຍ. ບໍ່ແມ່ນ ບໍ່ແມ່ນ ໄປຕໍ່. ແລ້ວມັນຄົນລະແມັບ ຄົນອື່ນຂຶ້ນໄປ. ເອົາແມັບ ຊິຣິ ເອົານີ້ຕິ. ຈຸດໝາຍຂອງຄຸນຢູ່ທາງຂວາ. ຈຸດໝາຍຢູ່ທາງຂວາບັດນີ້. ອ້າວ ອ້າວ ເສັດບັດນີ້. ທາງໃດນີ້? 7.8 ກິໂລນະ. ອ້າວ ທາງໃດ? ຈອດແຄມທາງກ່ອນກໍໄດ້. ອ້າວ ບັດນີ້ ລ່າສຸດ ຫຼົງທາງ. ອີຊິຣິເອີຍ ອີຊິຣິ ວ່າຢູ່ ກໍຖືກຈ້ອຍ. ມາລອບສອງແລ້ວນີ້ ຕັ້ງໃຈມາລອບສອງແລ້ວເດ້ນີ້. ເອົາ ຊອກທາງກ່ອນບາດນີ້ ບາດນີ້ຊອກທາງກ່ອນ. ຜູ້ໃຫຍ່ບ້ານຟິນແລນ. ຮ້ານສົ້ມຕຳພໍ່ໃຫຍ່ບ້ານຟິນແລນ ສູ້ຊີວິດມາກ ຂີ່ລົດມາແຕ່ລາວ. ຮ້ານສົ້ມຕຳຟິນແລນມາຮອດແລ້ວທຸກຄົນ ຮອດແລ້ວ ຂີ່ລົດມາ 3 ຊົ່ວໂມງກວ່າ ຂີ່ລົດມາແຕ່ລາວເນາະ ເພື່ອຈະມາກິນຮ້ານສົ້ມຕຳພໍ່ໃຫຍ່ບ້ານຟິນແລນ ເພາະວ່າລອບທີ່ແລ້ວນີ້ມາແລ້ວບໍ່ໄດ້ນັ່ງ ບໍ່ໄດ້ກິນ ລອບນີ້ມາລຸ້ນກັນຈະໄດ້ນັ່ງບໍ່. ໄປ ຂ້ອຍວ່າລະ ໜ້າຈະບໍ່ໄດ້ນັ່ງທຸກຄົນ ໜ້າຈະໄດ້ນັ່ງຢູ່ນອກນີ້ແຫຼະ. ສະບາຍດີອ້າຍ ໄດ້ມາເຫັນແລ້ວ ໄດ້ມາເຫັນແລ້ວ ມາຮອດແລ້ວ. ເປັນຈັ່ງໃດ ຂັບລົດມາ 3 ຊົ່ວໂມງກວ່າ ຖ້າເບິດໜຶ່ງນະ ຖ້າເບິດໜຶ່ງເດ້ ໄດ້ແລ້ວ ໄດ້ໂຕະແລ້ວ ໄດ້ໂຕະແລ້ວ ປະ ໄດ້ໂຕະນັ່ງແລ້ວເດີ ກຽມສັ່ງອາຫານບາດນີ້ພີ່ນ້ອງ. ສົມຫວັງແລ້ວ ລອບນີ້ສົມຫວັງແລ້ວ ໄດ້ນັ່ງແລ້ວເດີ ມາແຕ່ລາວ 3 ຊົ່ວໂມງກວ່າ. ເມນູແລກ ຕຳຖາດທະເລຟິນແລນ ໃຫຍ່ຄັກ. ເມນູທີສອງເນາະ ອັນນີ້ໜ້າຈະເປັນ ເຂົາເອີ້ນໄກ່ ໜຶ້ງໄກ່ ນີ້ ໃຫຍ່ແທ້ໃຫຍ່ວ່າ. ເມນູທີສາມ ຜັດໝ້ຽງປາເຜົາ ປາກະໂຕບັກໃຫຍ່ ໃຫຍ່ ເບິ່ງແມ ຊິກິນຈັ່ງໃດເບິດ ມານຳກັນໜ້ອຍດຽວໜຶ່ງ ບໍ່ເບິດກະຕ້ອງເບິດເນາະ. ມື້ນີ້ເປັນເມນູທີ່ແຊບທີ່ສຸດລະທຸກຄົນ ຈັດໄປ.